ໃນລະຫວ່າງວັນທີ 25 ຫາ 26 ມີນາ 2025 ທີ່ນະຄອນຫຼວງພະບາງ ແຂວງຫຼວງພະບາງ, ກົມຈັດຕັ້ງ ແລະ ພະນັກງານກະຊວງການເງິນ ໄດ້ຈັດກອງປະຊຸມຝຶກອົບຮົມການສ້າງຄູຝຶກ, ການຈັດຕັ້ງປະຕິບັດວຽກງານຂອບຄວາມສາມາດ, ຜົນການປະເມີນຄວາມຈຳເປັນຂອງການຝຶກອົບຮົມ, ຫຼັກສູດການຄຸ້ມຄອງການເງິນແຫ່ງລັດ, ຄວາມສາມາດໃນການຄຸ້ມຄອງທົ່ວໄປ ແລະ ພາວະຄວາມເປັນຜູ້ນຳ. ໂດຍການເປັນປະທານຂອງທ່ານ ອຸໄທ ອິນທິລາດ ຮອງຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງການເງິນ, ມີນັກສຳມະນາກອນທີ່ມາຈາກບັນດາກົມ, ສະຖາບັນອ້ອມຂ້າງກະຊວງການເງິນ, ຈາກພະແນກການເງິນແຂວງຫຼວງພະບາງ, ວິທະຍາໄລການເງິນພາກເໜືອ, ພ້ອມດ້ວຍວິທະຍາກອນ ແລະ ຄະນະຮັບຜິດຊອບຊຸດຝຶກອົບຮົມເຂົ້າຮ່ວມ. ໃນກອງປະຊຸມ, ທ່ານ ອຸໄທ ອິນທິລາດ ໃຫ້ເຫັນໄດ້ຄວາມເປັນມາ ແລະ ຄວາມຄືບໜ້າ ກ່ຽວກັບວຽກງານການເງິນແຫ່ງລັດ, ຊຶ່ງແມ່ນວຽກງານໜຶ່ງໃນວຽກງານທີ່ເປັນບຸລິມະສິດ ແລະ ນະໂຍບາຍອັນສຳຄັນຂອງກະຊວງການເງິນ ທີ່ນອນຢູ່ໃນ 10 ຍຸດທະສາດການພັດທະນາການເງິນແຫ່ງລັດຮອດປີ 2025, ຊຶ່ງໃນນັ້ນ ຍຸດທະສາດທີ 5 ໄດ້ກຳນົດໄວ້ຢ່າງຊັດເຈນ ກ່ຽວກັບການພັດທະນາການຈັດຕັ້ງ ແລະ ບຸກຄະລາກອນ ໃຫ້ມີຄວາມຮູ້ຄວາມສາມາດໜັກແໜ້ນທາງດ້ານການເມືອງແນວຄິດ ເພື່ອຊ່ວຍໃຫ້ວຽກງານດັ່ງກ່າວສາມາດບັນລຸຕາມຍຸດທະສາດດັ່ງກ່າວ. ທະນາຄານໂລກໄດ້ໃຫ້ການຊ່ວຍເຫຼືອພາຍໃຕ້ໂຄງການປັບປຸງລະບົບການຄຸ້ມຄອງການເງິນແຫ່ງລັດເປັນທັນສະໄໝ ນັບແຕ່ປີ 2019 ເປັນຕົ້ນມາ. ການຝຶກອົບຮົມໃນຄັ້ງນີ້, ຜູ້ເຂົ້າຮ່ວມແມ່ນໄດ້ຮັບຟັງການນຳສະເໜີເຕັກນິກ, ວິທີວິທະຍາ ແລະ ແນະນຳຄູ່ມືການຈັດຕັ້ງປະຕິບັດວຽກງານຂອງຄວາມສາມາດການຄຸ້ມຄອງການເງິນແຫ່ງລັດ, ພ້ອມກັບການນຳໃຊ້ຊຸດເອກະສານທີ່ເປັນເຄື່ອງມືທີ່ຈະຊ່ວຍປະກອບໃນການຝຶກອົບຮົມ ແລະ ພາຍຫຼັງທີ່ສຳເລັດກອງປະຊຸມໃນຄັ້ງນີ້ແລ້ວ, ບໍລິສັດທີ່ປຶກສາຈະໄດ້ເຂົ້າເຮັດວຽກຮ່ວມກັບບັນດາກົມຂອງກະຊວງການເງິນ ເພື່ອຝຶກຫຼັກສູດການຄຸ້ມຄອງທົ່ວໄປ ແລະ ຫຼັກສູດສະເພາະການຄຸ້ມຄອງການເງິນແຫ່ງລັດ, ປະກອບມີເຈັດຫຼັກສູດຕົ້ນຕໍ ແລະ ແປດຫຼັກສູດທົ່ວໄປ. ທັງນີ້ກໍເພື່ອສ້າງຄູຝຶກການຈັດຕັ້ງປະຕິບັດວຽກງານຂອບຄວາມສາມາດ, ຜົນການປະເມີນຄວາມຈຳເປັນຂອງການຝຶກອົບຮົມຫຼັກສູດການຄຸ້ມຄອງການເງິນແຫ່ງລັດ, ສ້າງໃຫ້ມີຄວາມສາມາດໃນການຄຸ້ມຄອງທົ່ວໄປ ແລະ ພາວະຄວາມເປັນຜູ້ນຳ ໃຫ້ແກ່ຜູ້ຕາງໜ້າຈາກແຕ່ລະກົມ ເພື່ອສືບຕໍ່ຜັນຂະຫຍາຍການສ້າງຄວາມອາດສາມາດໃນແຕ່ລະວຽກງານຂອງຕົນໃນຕໍ່ໜ້າ.